ພິທີໂຮມຊຸມນຸມໃຫຍ່ ແລະກະສວນສະໜາມສະແດງກ້ອນກຳລັງ ຢູ່ທີ່ສະໜາມຫຼວງນະຄອນຫຼວງວຽງຈັນ ໃນມື້ວັນທີ 2 ທັນວານີ້. ກະວັນຊາດທີ 2 ທັນວາ ກະແມ່ນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ຊຶ່ງຜ່ານການຕໍ່ສູ້ອັນຍືດເຍື້ອຍາວນານ, ເຕັມໄປດ້ວຍຄວາມຫຍຸ້ງຍາກລຳບາກ, ທໍລະຫົດອົດທົນ ແລະ ຄວາມເສຍສະຫຼະຂອງກອງທັບປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກຄອມມູນິດຈີນໃນເມື່ອກ່ອນ, ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ, ຊຶ່ງເປັນຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດ, ກໍໄດ້ພ້ອມກັນລຸກຮືຂຶ້ນຍຶດອຳນາດ, ປະກາດລົບລ້າງລະບອບເກົ່າ, ລະບອບລາຊາທິປະໄຕທີ່ພົ້ນສະໄໝ, ທັບມ້າງແອບຄອບຄອງອັນໂຫດຮ້າຍປ່າເຖື່ອນຂອງສັກດິນາ ແລະ ພວກລາມົກຂຶ້ນ, ນຳເອົາເອກະລາດ, ອຳນາດອະທິປະໄຕ, ຄວາມເປັນເອກະພາບ ແລະ ວັດທະນະຖາວອນມາສູ່ປະເທດຊາດ, ເປັນວັນມະຫາໄຊຊະນະທີ່ມີຄວາມໝາຍສຳຄັນ ແລະ ຍິ່ງໃຫຍ່ຂອງປະຫວັດສາດຂອງຊາດລາວເຮົາ, ເປັນວັນຊາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼືວ່າວັນຊາດທີ 2 ທັນວາ, ຊຶ່ງປີນີ້ໝູນວຽນມາບັນຈົບຄົບຮອບ 50 ປີ. ແລະ ພາຍໃຕ້ການຊີ້ນຳນຳພາທີ່ປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວບັນດາເຜົ່າກໍໄດ້ເສີມຂະຫຍາຍມູນເຊື້ອຮັກຊາດ, ນ້ຳໃຈປະຕິວັດ, ສຸມທຸກກຳລັງວັງຊາ, ສະຕິປັນຍາເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຜ່ານຜ່າທຸກຄວາມຫຍຸ້ງຍາກ ແລະ ອຸປະສັກນານາປະການ, ສາມາດຍາດໄດ້ໄຊຊະນະຕົວຈິງໃຫ້ປະເທດເຮົາ ແລະ ກໍດຳເນີນຂະບວນການ ຂະບວນວິວັດໄປພ້ອມໆກັນ ຄືດັດສ້າງເສດຖະກິດທຳມະຊາດ, ຫັນການຜະລິດນ້ອຍໃຫ້ເປັນການຜະລິດໃຫຍ່ສັງຄົມນິຍົມເທື່ອລະກ້າວ, ດຳເນີນການຫັນເປັນອຸດສາຫະກຳ ແລະ ທັນສະໄໝຢ່າງມີຈຸດສຸມ, ເຮັດໃຫ້ເສດຖະກິດຂອງປະເທດຊາດຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຮອບດ້ານ ແລະ ສະແດງອອກໃນຕົວເລກລວມຍອດຜະລິດຕະພັນພາຍໃນແຕ່ລະໄລຍະ. ທ່ານຜູ້ຟັງ, ທ່ານຜູ້ຊົມ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ແຕ່ລະສະໄໝ ລ້ວນແຕ່ມີທ່າອ່ຽງຂະຫຍາຍຕົວຫຼາຍຂຶ້ນ. ສຳລັບໄລຍະ 5 ປີ ນັບແຕ່ 2021 ຫາ 2025 ລວມຍອດຜະລິດຕະພັນພາຍໃນ ຫຼື GDP ຂອງປະເທດພວກເຮົາແມ່ນຢູ່ໃນລະດັບ 4.2 ສ່ວນຮ້ອຍ ແລະ ສຳລັບປີນີ້ ຄາດວ່າໝົດປີຈະຂະຫຍາຍຕົວຢູ່ໃນລະດັບ 4.8 ສ່ວນຮ້ອຍ. ຊຶ່ງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ເພິ່ນກໍໄດ້ໄປລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ຊຶ່ງຈັດຂຶ້ນໃນລະຫວ່າງກາງເດືອນພະຈິກຜ່ານມາ, ໂດຍເພິ່ນກໍໄດ້ເວົ້າໃຫ້ຮູ້ກ່ຽວກັບການເຄື່ອນໄຫວທີ່ພົ້ນເດັ່ນຂອງລັດຖະບານໃນ 5 ປີຜ່ານມາ, ທ່າມກາງຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ສຳລັບວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະເທດເຮົາໃນປີ 2023 ກໍມີຄອບຄົວພົ້ນທຸກ 1,026,083 ຄອບຄົວ, ກວມເອົາຫຼາຍກວ່າ 83 ສ່ວນຮ້ອຍ. ຄອບຄົວບໍ່ທັນພົ້ນທຸກຍັງເຫຼືອພຽງແຕ່ 208,231 ຄອບຄົວ, ກວມຫຼາຍກວ່າ 16 ສ່ວນຮ້ອຍຂອງຈຳນວນຄອບຄົວທັງໝົດ. ບ້ານພົ້ນທຸກມີຈຳນວນ 5,855 ບ້ານ, ກວມຫຼາຍກວ່າ 69 ສ່ວນຮ້ອຍ. ບ້ານບໍ່ທັນພົ້ນທຸກຍັງເຫຼືອພຽງແຕ່ 5,855 ບ້ານ, ກວມ 30 ກວ່າສ່ວນຮ້ອຍຂອງຈຳນວນບ້ານທັງໝົດໃນທົ່ວປະເທດ. ແລະ ເມືອງພົ້ນທຸກກໍມີ 71 ເມືອງ, ກວມ 52 ສ່ວນຮ້ອຍຂອງຈຳນວນເມືອງທັງໝົດໃນທົ່ວປະເທດ. ຄອບຄົວພັດທະນາບາດນີ້ມີ 841,454 ຄອບຄົວ, ກວມຫຼາຍກວ່າ 68 ສ່ວນຮ້ອຍຂອງຈຳນວນຄອບຄົວທັງໝົດ. ແລະ ບ້ານພັດທະນາກໍມີ 2,828 ບ້ານ, ກວມຫຼາຍກວ່າ 33 ສ່ວນຮ້ອຍຂອງຈຳນວນບ້ານທັງໝົດ. ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດໄດ້ 31 ຈຸດ ແລະ ມີເມືອງເຂັ້ມແຂງຮອບດ້ານເກົ້າເມືອງ, ກວມຫຼາຍກວ່າ 6 ສ່ວນຮ້ອຍຂອງຈຳນວນເມືອງທັງໝົດໃນທົ່ວປະເທດ. ສ່ວນວຽກງານສາມສ້າງກໍແມ່ນໄດ້ຈັດຕັ້ງປະຕິບັດມາຮອດປັດຈຸບັນໄດ້ຮັບຜົນສຳເລັດດີສົມຄວນ. ແລະ ເວົ້າເຖິງການພັດທະນາເສດຖະກິດສັງຄົມຂອງລາວບາດນີ້, ນັບແຕ່ປະເທດຊາດໄດ້ຮັບການປົດປ່ອຍເປັນຕົ້ນມາ, ໂດຍລວມແລ້ວເຫັນວ່າມີຄວາມກ້າວໜ້າຂະຫຍາຍຕົວຢ່າງຕໍ່ເນື່ອງ, ເຖິງວ່າບາງໄລຍະ, ບາງປີ ກໍພົບກັບຄວາມຫຍຸ້ງຍາກຍ້ອນບັນຫາໄພທຳມະຊາດ, ພະຍາດລະບາດ, ບັນຫາຄວາມຂັດແຍ່ງດ້ານການເມືອງ ແລະ ການທະຫານຂອງປະເທດມະຫາອຳນາດ, ກໍຄືປະເທດໃນພາກພື້ນຕ່າງໆ, ດັ່ງທີ່ເປັນຢູ່ໃນປັດຈຸບັນ, ກໍໄດ້ສົ່ງຜົນກະທົບຕໍ່ເສດຖະກິດຂອງລາວຢ່າງຮ້າຍແຮງ, ເກີດວິກິດການໄພເງິນເຟີ້, ເງິນກີບອ່ອນຄ່າ, ລາຄານ້ຳມັນ, ສິນຄ້າຕ່າງໆນີ້ແພງ. ແຕ່ແນວໃດກໍຕາມ, ພັກ ແລະ ລັດຖະບານເຮົາກໍບໍ່ໄດ້ນິ່ງນອນໃຈ, ກໍໄດ້ພະຍາຍາມເຮັດທຸກວິທີທາງເພື່ອປະຄັບປະຄອງເສດຖະກິດຂອງປະເທດບໍ່ໃຫ້ລົ້ມລະລາຍ ແລະ ໄດ້ປຸກລະດົມທຸກພາກສ່ວນໃນສັງຄົມນີ້ຮ່ວມກັນແກ້ໄຂບັນຫາຢ່າງຕັ້ງໜ້າ ເພື່ອຟື້ນຟູເສດຖະກິດຂອງຊາດໃຫ້ຄືນສູ່ສະພາບປົກກະຕິ ແລະ ສືບຕໍ່ກ້າວໄປຂ້າງໜ້າ. ທ່ານຜູ້ຊົມ, ທ່ານຜູ້ຟັງທີ່ຮັກແພງ, ຖ້າເວົ້າລວມແລ້ວ ຕະຫຼອດໄລຍະ 50 ປີຜ່ານມາ, ປະຊາຊົນລາວບັນດາເຜົ່າ ກໍແມ່ນໄດ້ເດີນຕາມເສັ້ນທາງອັນສະຫງ່າລາສີ ແລະ ສະຫວ່າງໄສວ, ໂດຍມີພັກປະຊາຊົນປະຕິວັດລາວເປັນຜູ້ນຳໜ້າ, ເຮັດໃຫ້ປະເທດຊາດຈະເລີນກ້າວໜ້າຂຶ້ນໄປເລື້ອຍໆ. ເສດຖະກິດສັງຄົມກໍຂະຫຍາຍຕົວຢ່າງຮອບດ້ານ, ພົ້ນເດັ່ນກໍແມ່ນການຮ່ວມມືກັບປະເທດເພື່ອນມິດ, ເພື່ອການພັດທະນາພື້ນຖານໂຄງລ່າງ, ການເຊື່ອມໂຍງເຊື່ອມຈອດກັບສາກົນ. ປັດຈຸບັນນີ້ປະເທດລາວຂອງພວກເຮົາກໍມີເສັ້ນທາງລົດໄຟເຊື່ອມໂຍງກັບຈີນ, ເຊື່ອມຕໍ່ໄປປະເທດຕ່າງໆໃນອາຊີ ແລະ ເອີຣົບ. ພ້ອມດຽວກັນນີ້ ປະເທດລາວກໍຍັງມີແຜນການກໍ່ສ້າງທາງລົດໄຟເຊື່ອມຕໍ່ກັບຫວຽດນາມ ແລະ ປະເທດອື່ນໆ, ພ້ອມທັງກໍ່ສ້າງທາງດ່ວນພາຍໃນປະເທດຫຼາຍແຫ່ງໃນອະນາຄົດ. ພວກເຮົາຄົນລາວບັນດາເຜົ່າກໍຈົ່ງພ້ອມກັນຕັດສິນໃຈ ອອກແຮງເສີມຂະຫຍາຍໝາກຜົນທີ່ຍາດມາໄດ້ ແລະ ບຸກບືນສູ້ຊົນ ເຮັດໃຫ້ການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ແຜນພັດທະນາເສດຖະກິດສັງຄົມທີ່ລັດຖະບານວາງອອກໃນແຕ່ລະໄລຍະໃຫ້ມີຜົນສຳເລັດໃຫຍ່ຫຼວງກວ່າເກົ່າ ພາຍໃຕ້ຄັນທຸງສີແດງທີ່ມີກຽດສະຫງ່າຂອງພັກ ເພື່ອປິຕຸພູມສັງຄົມນິຍົມທີ່ຮັ່ງມີເຂັ້ມແຂງ ເພື່ອຄວາມອີ່ມໜຳສຳລານ ແລະ ຄວາມສົມບູນພູນສຸກຂອງປະຊາຊົນບັນດາເຜົ່າ. ກະໃນໂອກາດນີ້ ລາຍການຂ່າວຕາມເຫດການກະຂໍຊົມເຊີຍວັນຊາດທີ 2 ທັນວາ ຄົບຮອບ 50 ປີຢ່າງສຸດໃຈ, ນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ອັນນັ້ນພວກເຮົາກະຫວນຄືນໜ້ອຍໜຶ່ງ ເພາະວ່າວັນຊາດທີ 2 ທັນວາກະຫາກໍຜ່ານພົ້ນໄປໄດ້ສອງມື້ເນາະ, ເປັນວັນຊາດທີ 2 ທັນວາຄົບຮອບ 50 ປີ ແລະ ປັດຈຸບັນນີ້ພວກເຮົາກໍຕ້ອງພວມສຸມໃສ່ໃນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວໃນໄລຍະທ້າຍສະໄໝ, ລວມທັງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ຂອງລັດຖະບານທີ່ວາງອອກນັ້ນ ໃຫ້ປາກົດຜົນເປັນຈິງໃນໄລຍະທ້າຍສະໄໝນີ້ ເພື່ອເຮັດໃຫ້ປະເທດຊາດບ້ານເມືອງຂອງພວກເຮົານີ້ມີການພັດທະນາ, ປະຊາຊົນຢູ່ທາງທຳມາຫາກິນ, ສັງຄົມມີຄວາມສະຫງົບສຸກ, ມີຄວາມຍຸຕິທຳ, ສີວິໄລ ແລະ ກໍກ້າວຂຶ້ນສູ່ສັງຄົມນິຍົມຕາມຈຸດໝາຍທີ່ພັກໄດ້ວາງເອົາໄວ້. ອັນນັ້ນກໍແມ່ນພວກເຮົາໄດ້ ເພື່ອເປັນການຄຳນັບຊົມເຊີຍວັນຊາດທີ 2 ທັນວາ, ເຊິ່ງລາຍການຂ່າວຕາມເຫດການກໍນຳມາເວົ້າມາວ່າ ແລ້ວກໍນຳເອົາສະເໜີມາໃຫ້ທ່ານຜູ້ຊົມ ທ່ານຜູ້ຟັງໄດ້ຮັບຟັງອີກເທື່ອໜຶ່ງ. ກໍຂໍສະແດງຄວາມຊົມເຊີຍນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ໄປຕໍ່ກັນທີ່ຂ່າວກ່ຽວກັບການເຄື່ອນໄຫວຂອງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ທີ່ເພິ່ນໄດ້ມາຢ້ຽມຢາມ, ມາເຮັດວຽກ ແລະ ເຂົ້າຮ່ວມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ຢູ່ທີ່ນະຄອນຫຼວງວຽງຈັນ. ແລະ ໃນມື້ວັນທີ 2 ທັນວານີ້ ສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງພັກລັດຂອງຫວຽດນາມ ກໍໄດ້ເຂົ້າຮ່ວມພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຢູ່ສະໜາມຫຼວງນະຄອນຫຼວງວຽງຈັນ ໃນໂອກາດເດີນທາງມາຢ້ຽມຢາມລາວທາງລັດຖະກິດ ລະຫວ່າງວັນທີ 1 ຫາວັນທີ 2 ທັນວານີ້ ແລະ ການເຂົ້າຮ່ວມພິທີໂຮມຊຸມນຸມໃຫຍ່ຂອງສະຫາຍ ໂຕເລີມ ພ້ອມດ້ວຍຄະນະຄັ້ງນີ້ ເພິ່ນກໍໄດ້ຮັບຊົມການສວນສະໜາມສະແດງກ້ອນກຳລັງຕ່າງໆ ໂດຍສະເພາະກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ລວມເຖິງກ້ອນກຳລັງຈາກກະຊວງ, ອົງການຂຶ້ນກັບອົງການຈັດຕັ້ງພັກລັດ, ກ້ອນກຳລັງຂອງສາມອົງການຈັດຕັ້ງມະຫາຊົນ, ສະຫະພັນນັກຮົບເກົ່າແຫ່ງຊາດລາວ, ກ້ອນກຳລັງເຍົາວະຊົນ, ລວມເຖິງການນຳເອົາທຸງຊາດ, ທຸງພັກ, ທຸງຮາກ 10 ປີ ແລະ ກະແຜ່ນຄຳຂວັນນ້ຳໃຈວັນຊາດທີ 2 ທັນວາໝັ້ນຍືນ ໂດຍແມ່ນການສະແດງບິນຜ່ານຂອງເຮືອບິນມີ 17 ລວມທັງການສະແດງບິນຜ່ານຂອງເຮືອບິນຍັກ 130 ຂອງກອງທັບອາກາດກະຊວງປ້ອງກັນປະເທດ. ຫຼັງຈາກນັ້ນ ສະຫາຍ ໂຕເລີມ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງພັກລັດຫວຽດນາມນີ້ ເພິ່ນກໍໄດ້ເດີນທາງໄປຮ່ວມພິທີເປີດນຳໃຊ້ສວນທ່ານ້ຳມິດຕະພາບລາວຫວຽດນາມ ຢູ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະທຳງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດ ພ້ອມດ້ວຍພັນລະຍາ ແລະ ການນຳຂັ້ນສູງພັກລັດລາວເຂົ້າຮ່ວມ. ມາຮອດມື້ນີ້ ສະຫາຍ ໂຕເລີມ ເລຂາທິການໃຫຍ່ຄະນະທຳງານສູນກາງພັກຄອມມູນິດຫວຽດນາມ ເພິ່ນກໍໄດ້ສຳເລັດການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກໍໄດ້ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບແລ້ວ. ໄປເບິ່ງອີກຂ່າວໜຶ່ງ, ຂ່າວນີ້ແມ່ນເກີດຂຶ້ນໃນຕອນເຊົ້າວັນທີ 2 ທັນວານີ້ ຢູ່ທີ່ສະໂມສອນແຂວງອຸດົມໄຊເດ້ ເພາະວ່າໃນມື້ສະເຫຼີມສະຫຼອງວັນຊາດທີ 2 ທັນວານີ້ ບັນດາແຂວງກໍໄດ້ມີການໂຮມຊຸມນຸມ ຫຼືວ່າຖ່າຍທອດ ຖ່າຍພາບຕໍ່ຈາກສູນກາງ. ອັນນີ້ມັນຢູ່ແຂວງອຸດົມໄຊ ເພິ່ນໄດ້ມີການຈັດຕັ້ງພິທີເຕົ້າໂຮມຊຸມນຸມ ເພື່ອຮັບຊົມການຖ່າຍທອດສົດພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼືວ່າວັນຊາດທີ 2 ທັນວາ ຄົບຮອບ 50 ປີ ຈາກນະຄອນຫຼວງວຽງຈັນ ໂດຍການໃຫ້ກຽດເຂົ້າຮ່ວມພິທີຂອງທ່ານ ຄຳດີ ວົງລ້ອມ ຮອງເລຂາພັກແຂວງ ພ້ອມດ້ວຍບັນດາສະຫາຍໃນຄະນະປະຈຳພັກແຂວງ, ກຳມະການພັກແຂວງ, ມີອະດີດການນຳພັກລັດຂອງແຂວງ, ຜູ້ທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດກໍໄດ້ເຂົ້າຮ່ວມ. ແລະ ໃນພິທີບັນດາການນຳ ແລະ ຜູ້ເຂົ້າຮ່ວມໄດ້ຕັ້ງໃຈຮັບຊົມ ແລະ ຮັບຟັງການຖ່າຍທອດສົດການກ່າວສຸນທອນພົດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດ, ພ້ອມທັງໄດ້ຮັບຊົມພາບການເດີນຂະບວນສວນສະໜາມອັນຍິ່ງໃຫຍ່ທີ່ຕື່ນຕາຕື່ນໃຈຂອງກ້ອນກຳລັງຕ່າງໆ, ໂດຍສະເພາະແມ່ນເຫຼົ່າຮົບຕ່າງໆຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຊຶ່ງສະແດງໃຫ້ເຫັນເຖິງຄວາມເຂັ້ມແຂງ, ຄວາມຈະເລີນຮຸ່ງເຮືອງ ແລະ ມູນເຊື້ອອັນພິລາດຫານຂອງຊາດລາວໃນຕະຫຼອດໄລຍະ 50 ປີຜ່ານມາ. ແລະ ການເຂົ້າຮ່ວມຮັບຊົມການຖ່າຍທອດສົດໃນຄັ້ງນີ້ຢູ່ແຂວງອຸດົມໄຊ ບໍ່ພຽງແຕ່ເປັນການສະຫຼອງວັນປະຫວັດສາດຂອງຊາດເທົ່ານັ້ນ, ຍັງເປັນການປູກຈິດສຳນຶກ, ຈິດໃຈຮັກຊາດ, ເຊີດຊູມູນເຊື້ອ ແລະ ຄວາມສາມັກຄີເປັນປຶກແຜ່ນຂອງກອງທັບ ແລະ ປະຊາຊົນລາວບັນດາເຜົ່າຂອງຊາວແຂວງອຸດົມໄຊນີ້ ໃຫ້ສືບຕໍ່ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຮັ່ງມີເຂັ້ມແຂງຍິ່ງໆຂຶ້ນໄປ, ສືບຕໍ່ພັດທະນາແຂວງອຸດົມໄຊໃຫ້ຈະເລີນກ້າວໜ້າຢ່າງຮອບດ້ານ, ປະຊາຊົນບັນດາເຜົ່າຊາວແຂວງອຸດົມໄຊຢູ່ທາງທຳມາຫາກິນ ແລະ ຮັ່ງມີຜາສຸກກັນທຸກທົ່ວໜ້າ. ເຊກອງນີ້ເພິ່ນກໍຈັດງານສະເຫຼີມສະຫຼອງໂຮມຊຸມນຸມສະເຫຼີມສະຫຼອງວັນຊາດເຊັ່ນດຽວກັນ. ເພິ່ນຈັດຂຶ້ນໃນວັນທີ 2 ທັນວານີ້ ຢູ່ທີ່ສະໂມສອນແຂວງ ໄດ້ຈັດພິທີໂຮມຊຸມນຸມສົມການຖ່າຍທອດສົດ ຄືແຂວງອຸດົມໄຊຫັ້ນແຫຼະເນາະ, ພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ຈາກນະຄອນຫຼວງວຽງຈັນ. ໂດຍການໃຫ້ກຽດເຂົ້າຮ່ວມກໍມີທ່ານ ບຸນຫຼາຍ ວຸດທິ ເລຂາຄະນະບໍລິຫານງານພັກແຂວງ, ພ້ອມດ້ວຍຄະນະປະຈຳພັກແຂວງ, ກຳມະການພັກແຂວງ, ອະດີດການນຳແຂວງ, ເມືອງ, ຫົວໜ້າ, ຮອງຫົວໜ້າພະແນກການ, ຫ້ອງການ, ອົງການທຽບເທົ່າອ້ອມຂ້າງແຂວງເຂົ້າຮ່ວມ. ແລະ ໃນພິທີຢູ່ທາງແຂວງເຊກອງ ເພິ່ນກໍໄດ້ຮັບຟັງການຖ່າຍທອດສົດຈາກໂທລະພາບແຫ່ງຊາດລາວ, ເພິ່ນໄດ້ສາຍຢູ່ໜ້າຈໍໃຫຍ່ ແລ້ວກໍໄດ້ຮັບຊົມການກ່າວສຸນທອນພົດຂອງສະຫາຍເລຂາທິການໃຫຍ່ ປະທານປະເທດ ແລ້ວກໍຮັບຊົມການສວນສະໜາມ ກ້ອນກຳລັງຕ່າງໆ ແລະ ຢູ່ໃນບົດກ່າວສຸນທອນພົດຂອງສະຫາຍເລຂາທິການໃຫຍ່ປະທານປະເທດ ກໍໄດ້ຍົກໃຫ້ເຫັນມູນເຊື້ອຄວາມໝາຍສຳຄັນຂອງວັນຊາດທີ 2 ທັນວາ, ຜົນສຳເລັດໃນການປົກປັກຮັກສາ ແລະ ພັດທະນາປະເທດຊາດພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 50 ປີ. ໂດຍແຂວງເຊກອງຈັດພິທີໂຮມຊຸມນຸມຮັບຊົມການຖ່າຍທອດສົດພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີຄັ້ງນີ້ ກໍເພື່ອຫວນຄືນມູນເຊື້ອສະຫງ່າອົງອາດແຫ່ງການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ຕ້ານການຮຸກຮານ ແລະ ການຄອບຄອງຂອງພວກຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ໃໝ່ ເພື່ອໃຫ້ພະນັກງານນຳພາຫຼັກແຫຼ່ງຢູ່ແຂວງເຊກອງນີ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ມີຄວາມໜັກແໜ້ນເຂັ້ມແຂງ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ຍຶດໝັ້ນສືບຕໍ່ພາລະກິດສ້າງສາພັດທະນາປະເທດຊາດໃຫ້ກ້າວຂຶ້ນສູ່ສັງຄົມນິຍົມຢ່າງບໍ່ຢຸດຢັ້ງ. ແລະ ຢູ່ໃນພິທີ ສະຫາຍ ບຸນຫຼາຍ ວຸດທິ ກໍໄດ້ມີຄຳເຫັນສະແດງຄວາມຮູ້ບຸນຄຸນຕໍ່ການນຳພັກລັດ, ອະດີດການນຳຂອງແຂວງ ກໍຄືພະນັກງານສະມາຊິກພັກ ແລະ ປະຊາຊົນຊາວແຂວງເຊກອງ ທີ່ໄດ້ປະກອບສ່ວນເຫື່ອແຮງ, ສະຕິປັນຍາ ເຂົ້າໃນການພັດທະນາແຂວງເຊກອງຕະຫຼອດໄລຍະ 41 ປີຜ່ານມາ ໃຫ້ມີການຫັນປ່ຽນໃໝ່ທີ່ຕັ້ງໜ້າ, ເສດຖະກິດຂະຫຍາຍຕົວບົນພື້ນຖານໂຄງລ່າງ, ຊີວິດການເປັນຢູ່ຂອງປະຊາຊົນພັດທະນາດີຂຶ້ນ ແລະ ທົ່ວແຂວງກໍມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ. ພ້ອມດຽວກັນນີ້ ສະຫາຍ ບຸນຫຼາຍ ວຸດທິ ເລຂາຄະນະບໍລິຫານງານພັກແຂວງເຊກອງ ເພິ່ນກໍເນັ້ນໜັກໃຫ້ຄະນະພັກ, ອົງການປົກຄອງແຂວງ ຈົ່ງເພີ່ມທະວີໂຄສະນາສຶກສາອົບຮົມ ແລະ ກໍປຸກລະດົມພະນັກງານສະມາຊິກພັກປະຊາຊົນຊາວແຂວງເຊກອງນີ້ ເພີ່ມທະວີຄວາມສາມັກຄີເປັນປຶກແຜ່ນ ເປັນຈິດໜຶ່ງໃຈດຽວກັນ, ຕັ້ງໜ້າຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິຄຳສັ່ງຂອງສູນກາງພັກ, ແຜນພັດທະນາເສດຖະກິດສັງຄົມຂອງລັດຖະບານ, ໂດຍສະເພາະກໍແມ່ນມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງເຊກອງ ແລະ ຫັນມາເປັນແຜນງານ, ເປັນແຜນການລະອຽດຂອງຕົວຕົນເອງ ໃຫ້ແທດເໝາະກັບໜ້າວຽກງານຂອງແຕ່ລະຂະແໜງການທ້ອງຖິ່ນ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ເພື່ອພັດທະນາແຂວງເຊກອງໃຫ້ຈະເລີນກ້າວຂຶ້ນຢ່າງບໍ່ຢຸດຢັ້ງ. ອັນນັ້ນກໍແມ່ນການສະເຫຼີມສະຫຼອງວັນຊາດທີ 2 ທັນວາ ຢູ່ທາງແຂວງເຊກອງ, ຢູ່ທາງແຂວງອຸດົມໄຊ, ຢູ່ທາງແຂວງບໍ່ແກ້ວ ກໍແມ່ນຈັດຄ້າຍໆຄືກັນເນາະ, ເພາະວ່າເພິ່ນໄດ້ຖ່າຍທອດສົດຕໍ່ຈາກໂທລະພາບແຫ່ງຊາດ ທີ່ໄດ້ຖ່າຍທອດພິທີໂຮມຊຸມນຸມໃຫຍ່ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼືວ່າວັນຊາດທີ 2 ທັນວາ ຄົບຮອບ 50 ປີ ຢູ່ສະໜາມຫຼວງນະຄອນຫຼວງວຽງຈັນ. ຢູ່ແຂວງຜົ້ງສາລີກັນເຊັ່ນດຽວກັນເດ້ ທ່ານຜູ້ຊົມ ທ່ານຜູ້ຟັງ, ເພິ່ນກໍໄດ້ຈັດພິທີສະເຫຼີມສະຫຼອງ ແລ້ວກໍໂຮມຊຸມນຸມມີດຕິ້ງ ວັນສະຖາປະນາຄົບຮອບ 60 ປີ ແລະ ກໍສະເຫຼີມສະຫຼອງວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ຊຶ່ງຈັດຂຶ້ນໃນວັນທີ 2 ທັນວານີ້ ຢູ່ທີ່ເດີ່ນຜາມໄຊຂອງແຂວງເນາະ. ໂດຍພາຍໃຕ້ການເປັນປະທານຂອງສະຫາຍພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ, ກໍມີການນຳແຂວງ, ການນຳເມືອງ, ອະດີດການນຳຂອງແຂວງ, ພະນັກງານບຳນານ, ພະນັກງານລັດຖະກອນ ຕະຫຼອດຮອດມວນຊົນຊາວແຂວງຜົ້ງສາລີເຂົ້າຮ່ວມ. ຢູ່ໃນພິທີກໍແມ່ນໄດ້ຮັບຊົມການຖ່າຍທອດສົດຕໍ່ຈາກນະຄອນຫຼວງວຽງຈັນ ຈາກສູນກາງ ເພິ່ນວ່າເນາະ, ຄ້າຍໆຄືກັນກັບແຂວງອຸດົມໄຊ, ແຂວງເຊກອງນັ້ນແຫຼະ ການຈັດງານ, ຈຸດປະສົງຂອງການຈັດງານ. ຢູ່ທາງຫົວພັນກໍເຊັ່ນດຽວກັນ, ຢູ່ທາງຫົວພັນກໍມີການໂຮມຊຸມນຸມເຊັ່ນດຽວກັນເນາະ. ພວກເຮົາຈະໄປເບິ່ງພາບຢູ່ທາງແຂວງຫົວພັນໜ້ອຍໜຶ່ງວ່າ ເພິ່ນຈັດໂຮມຊຸມນຸມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ກໍຈັດຂຶ້ນໃນມື້ດຽວກັນ ມື້ວັນຊາດທີ 2 ທັນວາຫັ້ນແຫຼະເນາະ. ເພິ່ນກໍໄດ້ຊົມການຖ່າຍທອດສົດເຊັ່ນດຽວກັນ ຕໍ່ຈາກນະຄອນຫຼວງວຽງຈັນ, ແຕ່ວ່າຢູ່ທາງແຂວງຫົວພັນກໍແມ່ນມີ ເພິ່ນຈັດຂຶ້ນຢູ່ທີ່ສະໂມສອນຂອງແຂວງ ພາຍໃຕ້ການເປັນປະທານຂອງທ່ານ ຄຳແພງ ໄຊສົມແພງ ກຳມະການສູນກາງພັກ ເຈົ້າແຂວງແຂວງຫົວພັນ, ກໍມີທ່ານ ຄອນປະພັນ ເຮືອງສີຈັນທອງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ພ້ອມດ້ວຍການນຳຂັ້ນແຂວງ, ການນຳເມືອງຊຳເໜືອ, ພະນັກງານອາວຸໂສບຳນານ, ທະຫານ, ຕຳຫຼວດ, ພະນັກງານລັດຖະກອນອ້ອມຂ້າງແຂວງ. ເອົາ ຈາກຫົວພັນພວກເຮົາໄປຫຼວງພະບາງບາດນີ້. ຫຼວງພະບາງກໍຈັດເຊັ່ນດຽວກັນເດ້, ຫຼວງພະບາງເນາະ. ເອົາຮູບພາບຂຶ້ນເລີຍເນາະ ສຳລັບຫຼວງພະບາງກໍໄດ້ ເພື່ອໃຫ້ທ່ານຜູ້ຊົມໄດ້ຮັບຊົມ. ຢູ່ທາງຫຼວງພະບາງກໍຕອນເຊົ້າວັນທີ 2 ທັນວານີ້ເຊັ່ນດຽວກັນ ຢູ່ສະໂມສອນໃຫຍ່ມະຫາວິທະຍາໄລສຸພານຸວົງ ກໍໄດ້ຈັດພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼືວ່າວັນຊາດທີ 2 ທັນວາ ຄົບຮອບ 50 ປີ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄຳຂັນ ຈັນທະວີສຸກ ກຳມະການສູນກາງພັກ ເຈົ້າແຂວງແຂວງຫຼວງພະບາງ, ພ້ອມດ້ວຍການນຳພັກລັດແຂວງ, ມີປະທານຄະນະກຳມະການປົກຄອງແຂວງ, ປະທານສະພາປະຊາຊົນແຂວງ, ກົງສຸນໃຫຍ່ຫວຽດນາມ, ກົງສຸນໃຫຍ່ຈີນປະຈຳພາກເໜືອ, ພ້ອມດ້ວຍບັນດາອະດີດການນຳ, ພະນັກງານປະຕິວັດອາວຸໂສ, ການນຳແຂວງເມືອງ, ພະນັກງານທະຫານຕຳຫຼວດ, ນັກທຸລະກິດ, ນັກສຶກສາພາຍໃນມະຫາວິທະຍາໄລສຸພານຸວົງເຂົ້າຮ່ວມເປັນຈຳນວນຫຼາຍ ແລະ ເລີ່ມພິທີດ້ວຍການຊົມການສະແດງສິລະປະວັນນະຄະດີຈາກນັກຮຽນນັກສຶກສາໃນບົດຟ້ອນທີ່ສະແດງໃຫ້ເຫັນມູນເຊື້ອແຫ່ງການຕໍ່ສູ້ຂອງປະຊາຊົນທັງຊາດ, ພ້ອມທັງຊົມສາລະຄະດີການເຕີບໃຫຍ່ຂະຫຍາຍຕົວຂອງການພັດທະນາແຂວງຫຼວງພະບາງຕະຫຼອດໄລຍະ 50 ປີຜ່ານມາ. ຈາກນັ້ນກໍໄດ້ຮັບຊົມການຖ່າຍທອດສົດພິທີໂຮມຊຸມນຸມໃຫຍ່ ແລະ ເດີນຂະບວນສວນສະໜາມຈາກສູນກາງເນາະ ທີ່ຈັດຂຶ້ນໃນວັນທີ 2 ທັນວາ ຢູ່ທີ່ສະໜາມຫຼວງ. ກໍຄືກັບແຂວງອື່ນໆນັ້ນແຫຼະເນາະ, ຄືກັບແຂວງອື່ນໆ ເພາະວ່າເພິ່ນຈັດງານຄັ້ງນີ້ກໍເພື່ອເຮັດໃຫ້ພະນັກງານລັດຖະກອນພາຍໃນແຂວງຫຼວງພະບາງນີ້ ຮູ້ຈັກມູນເຊື້ອການເຕີບໃຫຍ່ຂະຫຍາຍຕົວອັນຍິ່ງໃຫຍ່ຂອງກອງທັບ ແລະກະຂອງປະເທດລາວຂອງພວກເຮົາ. ແລະ ໃນງານສະເຫຼີມສະຫຼອງ 50 ປີ ກໍເປັນງານໃຫຍ່ທີ່ສຸດໃນຮອບ 5 ທົດສະວັດ ຊຶ່ງໄດ້ຮັບກຽດຈັດເປັນລະບົບ, ຈັດຂຶ້ນຢ່າງຍິ່ງໃຫຍ່ສົມກຽດ, ເນັ້ນເຖິງການຫວນຄືນມູນເຊື້ອໄຊຊະນະຂອງການປົດປ່ອຍຊາດໃນປີ 1975 ພ້ອມທັງລະນຶກເຖິງຄຸນງາມຄວາມດີ, ການເສຍສະຫຼະຂອງຜູ້ນຳການປະຕິວັດໃນຮຸ່ນກ່ອນ, ເປັນຕົ້ນກໍແມ່ນປະທານໄກສອນ ພົມວິຫານ, ປະທານສຸພານຸວົງເນາະ, ເປັນການສ້າງຂະບວນການເຮັດໃຫ້ທົ່ວປວງຊົນນີ້ມີຄວາມພາກພູມໃຈໃນເອກະລາດ, ອຳນາດອະທິປະໄຕຂອງຊາດ, ພື້ນແຜ່ນດິນອັນຄົບຖ້ວນຂອງຕົນ, ແລະກໍເປັນຜົນການສຶກສາໃຫ້ຄົນຮຸ່ນໃໝ່ໃຫ້ເຂົ້າໃຈເລິກເຊິ່ງເຖິງຄວາມໝາຍຂອງວັນຊາດທີ 2 ທັນວາ ຊຶ່ງເປັນວັນສຳຄັນຂອງຊາດ. ແລະການຈັດໂຮມຊຸມນຸມໃຫຍ່ກໍສະແດງໃຫ້ເຫັນເຖິງຄວາມສາມັກຄີເປັນປຶກແຜ່ນລະຫວ່າງພັກລັດ, ກອງທັບ ແລະ ປະຊາຊົນລາວບັນດາເຜົ່າ. ແລະຢູ່ໃນພິທີໂຮມຊຸມນຸມໃຫຍ່ຢູ່ແຂວງຫຼວງພະບາງເນາະ ໃນການສະເຫຼີມສະຫຼອງວັນຊາດ, ນອກຈາກເພິ່ນມີການສະແດງສິລະປະແລ້ວ, ມີການຖ່າຍທອດສົດຕໍ່ຈາກສູນກາງແລ້ວ, ເພິ່ນກໍຍັງມີການປະດັບຫຼຽນກາລະນຶກ 50 ປີ ໃຫ້ອະດີດການນຳແຂວງ 20 ຄົນເນາະ, ໃຫ້ກຽດມອບໃບຢັ້ງຢືນ ແລະ ຫຼຽນ ໂດຍທ່ານ ຄຳຂັນ ຈັນທະວີສຸກ ກຳມະການສູນກາງພັກ ເຈົ້າແຂວງແຂວງຫຼວງພະບາງຢ່າງສົມກຽດ. ແລະ ພາຍຫຼັງສຳເລັດພິທີແລ້ວ ເພິ່ນກໍໄດ້ເດີນທາງໄປຢ້ຽມຢາມໃຫ້ກຳລັງໃຈ ມອບວັດຖຸປັດໄຈ ເຄື່ອງໃຊ້ໃຫ້ແກ່ຄົນເຈັບຢູ່ໂຮງໝໍ 107 ໜຶ່ງອີກ. ອັນນັ້ນແມ່ນຢູ່ທາງແຂວງຫຼວງພະບາງ ໃນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ຂະນະນີ້ທ່ານພວມໃຫ້ກຽດຕິດຕາມຮັບຊົມຮັບຟັງລາຍການຂ່າວແຕ່ງເຫດການ ຈາກວິທະຍຸກະຈາຍສຽງແຫ່ງຊາດລາວ. ລາຍການພວກເຮົາມີສະເໜີທ່ານຮັບຟັງເປັນປະຈຳ ອາທິດໜຶ່ງ 7 ມື້ ກໍພົບກັນ 7 ມື້ເນາະ, ບໍ່ເວັ້ນວັນເສົາວັນອາທິດເລີຍ 6 ໂມງ 30 ຫຼືວ່າ 6 ໂມງເຄິ່ງ ຫາ 7 ໂມງ. ຫຼັງຈາກຈົບຈາກລາຍການພວກເຮົາແລ້ວ ກໍຢ່າລືມສືບຕໍ່ຕິດຕາມຮັບຊົມຮັບຟັງລາຍການພາກຂ່າວທົ່ວໄປ ຈາກ ພະແນກຂ່າວຂອງພວກເຮົາຮັບຜິດຊອບໃນການຜະລິດທັງສອງລາຍການນີ້. ກໍຕ້ອງຂອບໃຈນຳບັນດາທ່ານ, ບັນດາຜູ້ຊົມ, ບັນດາຜູ້ຟັງທຸກທ່ານທີ່ໄດ້ສົ່ງຄຳຄິດຄຳເຫັນເຂົ້າມາຫາພວກເຮົາ. ພວກເຮົາກໍພ້ອມແລ້ວຈະນຳເອົາຄຳຄິດຄຳເຫັນຂອງທຸກໆທ່ານມາປັບປຸງ ປ່ຽນແປງການດຳເນີນລາຍການໃຫ້ມີເນື້ອຫາສາລະ ຫຼືວ່າມີຄຸນນະພາບດີຂຶ້ນ, ຮັບປະກັນໄດ້ທັງປະລິມານ ແລະ ຄຸນນະພາບ. ຕ້ອງຂໍຂອບໃຈມາ ນະ ໂອກາດນີ້ດ້ວຍ. ຂອບໃຈນຳສະຖານີວິທະຍຸ ແລະ ລະບົບໂທລະໂຄ່ງຫຼາຍທ້ອງຖິ່ນທີ່ໄດ້ຖ່າຍທອດສຽງລາຍການຂ່າວຕາມເຫດການ, ລາຍການພາກຂ່າວທົ່ວໄປ ອອກອາກາດໃຫ້ເພື່ອນມິດລາຍການຢູ່ທ້ອງຖິ່ນຂອງທ່ານໄດ້ຮັບຟັງຢ່າງທົ່ວເຖິງກັນມາ ນະ ໂອກາດນີ້ດ້ວຍ. ຈາກແຂວງຫຼວງພະບາງ ຫວ່າງກີ້ ພວກເຮົາໄປຕໍ່ກັນຢູ່ທີ່ພາກໃຕ້, ກໍຍັງຢູ່ທີ່ຂ່າວໃນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ມື້ນີ້ນີ້ມີແຕ່ຂ່າວສະເຫຼີມສະຫຼອງວັນຊາດ ເນື່ອງຈາກວ່າປັດຈຸບັນນີ້ກໍຍັງແມ່ນຢູ່ໃນໄລຍະສະເຫຼີມສະຫຼອງວັນຊາດ, ເພາະວ່າວັນຊາດກໍຫາກໍຜ່ານພົ້ນໄປໄດ້ພຽງແຕ່ສອງມື້ເນາະ, ມື້ຕອນກາງຄ່ຳຄືນມື້ວັນທີ 2 ກໍ ໂອ້ ກັນວ່າຢູ່ນະຄອນຫຼວງວຽງຈັນ ຫຼາຍຄົນກໍຄົງຈະໄດ້ຮັບການຊົມການຖ່າຍທອດສົດທາງໂທລະພາບແຫ່ງຊາດໄປແລ້ວ ໃນການຈູດບັ້ງໄຟດອກ ແລະ ກໍສະແດງໂດຣນ ບິນໂດຣນ ເພື່ອແປຕົວອັກສອນ ແລະ ຮູບພາບຕ່າງໆ ໃຫ້ມວນຊົນໄດ້ຮັບຊົມ. ກໍຖືວ່າງົດງາມຫຼາຍ, ຍິ່ງໃຫຍ່ ສົມກັບຊາດລາວມີອາຍຸຄົບຮອບ 50 ປີ. ພວກເຮົາລົງໄປທາງພາກໃຕ້, ໄປທາງແຂວງອັດຕະປື ກໍແມ່ນການຊົມການຖ່າຍທອດສົດຄືກັນເນາະ ໃນສະເຫຼີມສະຫຼອງວັນຊາດຢູ່ສະໜາມຫຼວງ ເພິ່ງຈັດຂຶ້ນໃນຕອນເຊົ້າວັນທີ 2 ທັນວານີ້. ກໍມີທ່ານ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາຄະນະກຳມະການພັກແຂວງ, ພ້ອມດ້ວຍການນຳພັກລັດແຂວງອັດຕະປື, ພະນັກງານລັດຖະກອນ, ນັກຮຽນ, ນັກສຶກສາ, ປັນຍາຊົນ, ປະຊາຊົນຊາວແຂວງອັດຕະປືເຂົ້າຮ່ວມຊົມຢ່າງຫຼວງຫຼາຍ. ບັນຍາກາດກໍເຕັມໄປດ້ວຍຄວາມເອກອ້າງທະນົງໃຈ, ຄວາມພາກພູມໃຈ ທີ່ໄດ້ເຫັນປະເທດຊາດໄດ້ຮັບການປົກປັກຮັກສາ ແລະ ສ້າງສາພັດທະນາໃຫ້ມີຄວາມສີວິໄລເປັນກ້າວໆມາ. ແລະ ໃນການເຂົ້າຮັບຊົມຄັ້ງນີ້ ບໍ່ພຽງແຕ່ເປັນການຮ່ວມສະເຫຼີມສະຫຼອງວັນຊາດເທົ່ານັ້ນ, ຍັງເປັນການປຸກລະດົມຈິດໃຈຮັກຊາດ, ເຊີດຊູມູນເຊື້ອຄວາມສາມັກຄີເປັນປຶກແຜ່ນຂອງກອງທັບ ແລະ ປະຊາຊົນລາວບັນດາເຜົ່າໃຫ້ຊາວແຂວງອັດຕະປືໄດ້ຮັບຊົມ. ໄປປິດທ້າຍກັນທີ່ຂ່າວຢູ່ທີ່ແຂວງບໍ່ແກ້ວບາດນີ້, ແຕ່ວ່າຫຍັບໄປໜ້ອຍໜຶ່ງ ໄປທາງເມືອງຕົ້ນເຜິ້ງພຸ້ນແຫຼະ, ໄປທາງເຂດເສດຖະກິດພິເສດສາມຫຼ່ຽມຄຳ. ກະເພິ່ນໄດ້ຈັດງານໂຮມຊຸມນຸມສະເຫຼີມສະຫຼອງວັນຊາດເຊັ່ນດຽວກັນເນາະ. ເພິ່ນຈັດຂຶ້ນໃນຕອນເຊົ້າວັນທີ 2 ທັນວານີ້ ຢູ່ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ກະໄດ້ຮັບຊົມການຖ່າຍທອດສົດເຊັ່ນດຽວກັນຈາກສູນກາງ ໂດຍການເຂົ້າຮ່ວມຂອງສະຫາຍ ຄຳສະແຫວງ ວິໄລພົງ ຮັກສາການຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ກະມີທ່ານ ກາວຫຼົງ ຮອງປະທານສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ຢູ່ທີ່ສາມຫຼ່ຽມຄຳນັ້ນ ໃນການໂຮມຊຸມນຸມ ທ່ານ ຄຳສະແຫວງ ວິໄລພົງ ຮັກສາການຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ກໍມີຄຳເຫັນຍົກໃຫ້ເຫັນເຖິງຄວາມເປັນຈິດໜຶ່ງໃຈດຽວຂອງປະຊາຊົນບັນດາເຜົ່າຜູ້ຮັກຊາດ ແລະ ຄວາມເປັນມາຂອງຊາດລາວ ທີ່ມີຄວາມໝາຍສຳຄັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ກູ້ຊາດຂອງຊາດຂອງລາວເຮົາ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ນຳພາຕໍ່ສູ້ປົດປ່ອຍຊາດ, ສາມາດຍາດໄດ້ໄຊຊະນະອັນຍິ່ງໃຫຍ່ມາສູ່ປະຊາຊົນລາວບັນດາເຜົ່າ. ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ, ປະຊາຊົນບັນດາເຜົ່າກໍມີອິດສະຫຼະພາບເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ປະເທດລາວກໍໄດ້ມີເອກະລາດຢ່າງສົມບູນ, ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນຊົມກຽດ ແລະ ມີສິດເທົ່າທຽມກັບປະເທດອື່ນໆ ໃນເວທີປະຊາຄົມໂລກ. ທ່ານ ກາວຫຼົງ ຮອງປະທານສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ກໍມີຄຳເຫັນວ່າ ດ້ວຍຄວາມຍິນດີ, ສະແດງຄວາມເຄົາລົບເປັນຢ່າງສູງຕໍ່ພັກ ແລະ ລັດຂອງລາວ, ກໍມີພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີອັນຍິ່ງໃຫຍ່, ຊຶ່ງແມ່ນບາດກ້າວເດີນຂອງພັກປະຊາຊົນປະຕິວັດລາວອັນສະຫງ່າງາມ ໃນການນຳພາປະຊາຊົນລາວບັນດາເຜົ່າ ພ້ອມກັນກ້າວຂຶ້ນຢ່າງບໍ່ຢຸດຢັ້ງ ໃນການພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ສວຍງາມ, ປະຊາຊົນມີຄວາມຜາສຸກສີວິໄລ ແລະ ຍຸຕິທຳ. ເວົ້າສະເພາະກໍແມ່ນເຮັດໃຫ້ເຂດເສດຖະກິດພິເສດສາມຫຼ່ຽມຄຳນີ້ ກາຍເປັນຕົວເມືອງໃໝ່ທີ່ທັນສະໄໝດ້ານການທ່ອງທ່ຽວ, ການຄ້າ, ການກະສິກຳ ແລະ ໃນນາມສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ຈະເຊີດຊູຄວາມຖະໜອມມິດຕະພາບອັນດີງາມ ແລະ ເລິກເຊິ່ງຕໍ່ພັກ ແລະ ລັດຖະບານ ໃນການເພີ່ມທະວີຄວາມຮ່ວມມືເປັນເອກະພາບໃນການພັດທະນາເສດຖະກິດສັງຄົມ ເພື່ອບັນລຸຜົນປະໂຫຍດລວມຂອງປະເທດຊາດ ໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງ ແລະ ຂະຫຍາຍຕົວໄປເລື້ອຍໆ. ແລະ ໃນພິທີກໍດັ່ງທີ່ເວົ້າໄປແລ້ວ, ນອກຈາກເພິ່ນຈັດພິທີຂອງເພິ່ນແລ້ວ, ເພິ່ນຈະມີການຮັບຊົມການຖ່າຍທອດສົດຈາກສູນກາງຕື່ມອີກເນາະ ໃນການກ່າວສຸນທອນພົດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ, ລວມທັງການເດີນສວນສະໜາມ ສະແດງກ້ອນກຳລັງຂອງເຫຼົ່າຮົບຕ່າງໆຂອງກອງທັບ ແລະ ກຳລັງປ້ອງກັນຄວາມສະຫງົບ, ລວມທັງ ພາກສ່ວນອົງການຈັດຕັ້ງທີ່ຂຶ້ນກັບພັກ ແລະ ລັດ, ລວມທັງບັນດາກະຊວງ, ກ້ອນກຳລັງຕ່າງໆຂອງກະຊວງ, ບັນດາອົງການຈັດຕັ້ງມະຫາຊົນ, ສະຫະພັນນັກຮົບເກົ່າ ແລະ ເຍົາວະຊົນທັນວາ. ອັນນັ້ນກໍແມ່ນການສະເຫຼີມສະຫຼອງພິທີໂຮມຊຸມນຸມສະເຫຼີມສະຫຼອງວັນຊາດທີ 2 ທັນວາ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢູ່ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ອັນນັ້ນກໍແມ່ນທັງໝົດໃນລາຍການຂ່າວຕາມເຫດການທີ່ເກີດຂຶ້ນປະຈຳວັນທີ 4 ທັນວາ 2025. ອວຍໄຊພອນແກ່ເພື່ອນມິດລາຍການທຸກຄົນ ຈົ່ງມີແຕ່ຄວາມສຸກໂຊກດີ. ຂອບໃຈສຳລັບການຕິດຕາມຮັບຊົມຮັບຟັງລາຍການຂ່າວຕາມເຫດການມາດ້ວຍດີຕະຫຼອດມາ. ມື້ນີ້ຜູ້ດຳເນີນລາຍການ ປອງໄຕ ຈະເລີນສຸກ ພ້ອມດ້ວຍນາຍຊ່າງຄວບຄຸມສຽງທຸກຄົນ ແລະ ກະທີມງານຮັບຜິດຊອບລາຍການຂ່າວຕາມເຫດການ ແລະ ລາຍການພາກຂ່າວທົ່ວໄປ ຕ້ອງຂໍລາທ່ານໄປກ່ອນ. ພົບກັນໃໝ່ໃນມື້ໜ້າເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.